ສະບາຍດີທ່ານຜູ້ຊົມທີ່ເຄົາລົບ. ຈຸດທີ່ບ່າວນ້ອຍນັ່ງຢູ່ນີ້ກໍແມ່ນເປັນວັດປ່າໂພນທອງໜອງຄຳແສນເນາະ. ມື້ນີ້ບ່າວນ້ອຍມີໂອກາດໄດ້ມາທີ່ວັດແຫ່ງນີ້ອີກຄັ້ງ. ເກືອບ 1 ປີທີ່ບ່າວນ້ອຍບໍ່ໄດ້ມາເນາະ, ຖືວ່າກະເປັນວັດທີ່ມີຄວາມສັກສິດເນາະ ທີ່ພໍ່ແມ່ປະຊາຊົນ ແລະກະຜູ້ທີ່ມີຄວາມເຫຼື້ອມໃສສັດທາໃນອົງປູ່ພະຍານາກ ກໍຄືປູ່ສີສັດຕະນາກເນາະ, ຊຶ່ງພາຍໃນວັດກະມີການປະດິດສະຖານຂອງອົງປູ່ສີສັດຕະນາກຂະໜາດໃຫຍ່ ໄວ້ໃຫ້ປະຊາຊົນຂໍພອນ ແລະເຄົາລົບບູຊາ. ເກືອບເວລາ 1 ປີແລ້ວເນາະ ທີ່ບ່າວນ້ອຍບໍ່ໄດ້ມາ. ຈຸດປະສົງໃນບ່າວນ້ອຍມາມື້ນີ້ກໍຖືວ່າເປັນອີກໜຶ່ງຂ່າວດີເນາະ, ຖືວ່າບ່າວນ້ອຍໄດ້ຝັນເຫັນອົງປູ່ພະຍານາກເນາະ, ເພິ່ນກະໄດ້ເຂົ້າຄວາມຝັນຂອງບ່າວນ້ອຍ. ຖືວ່າເປັນອີກໜຶ່ງນິດໝາຍທີ່ວ່າບ່າວນ້ອຍກະເປັນອີກຜູ້ໜຶ່ງທີ່ວ່າເຊື່ອຖື ຫຼືວ່າມີຄວາມເຊື່ອໃນເລື່ອງຂອງພະຍານາກ ແລ້ວກະເພິ່ນໃຫ້ໂຊກໃຫ້ພອນໃຫ້ປະທານຕ່າງໆ ກໍຖືວ່າເປັນຄວາມເຊື່ອທາງດ້ານຈິດໃຈຂອງແຕ່ລະຄົນເນາະ. ໂຕນີ້ກໍບໍ່ໄດ້ບັງຄັບຜູ້ໃດເນາະ, ແລ້ວແຕ່ຄວາມເຊື່ອຂອງແຕ່ລະຄົນ ແຕ່ລະຄົນກໍມີຄວາມສັດທາທີ່ແຕກຕ່າງກັນໄປ. ການຝັນຂອງບ່າວນ້ອຍເນາະ ກໍຖືວ່າເປັນອີກໜຶ່ງນິມິດໝາຍອັນດີງາມ. ບ່າວນ້ອຍກໍຄິດຢາກມາເນາະ ກໍເລີຍມາ, ເພາະວ່າເປັນຫຍັງຈັ່ງວ່າຢາກມາທີ່ວັດປ່າໂພນທອງໜອງຄຳແສນ ກໍຖືວ່າເວລາບ່າວນ້ອຍມາເທື່ອໃດກໍຮູ້ສຶກອົບອຸ່ນ ຮູ້ສຶກສະບາຍໃຈເນາະ ພໍ່ແມ່ພີ່ນ້ອງ. ອາກາດກໍຮົ່ມເຢັນ ຖືວ່າຮູ້ສຶກທາງດ້ານພະລັງບວກ ພະລັງທີ່ວ່າມີຊີວິດຊີວາ ວ່າບ່າວນ້ອຍມາແລ້ວກໍຖືວ່າສົດຊື່ນຂຶ້ນເນາະ. ຖືວ່າຢູ່ວັດຢູ່ວາກໍໄດ້ມາເຫັນຜູ້ຄົນທີ່ວ່າມາເຮັດບຸນເຮັດສິນກິນທານ ຫຼືວ່າມາກາບໄຫວ້ຂໍພອນ ແລ້ວກໍຫຼາຍຄົນກໍໃຫ້ຄວາມເຄົາລົບນັບຖືກ່ຽວກັບວັດປ່າໂພນທອງໜອງຄຳແສນແຫ່ງນີ້ ເນື່ອງຈາກວ່າຜູ້ທີ່ວ່າມີຄວາມສັດທາກໍຫຼັ່ງໄຫຼເຂົ້າມາເນາະ, ຖືວ່າທຸກຄົນກໍມາຂໍໂຊກ ຂໍລາບ ຂໍພອນຕ່າງໆນານາ ແລ້ວແຕ່ຄວາມປາດຖະໜາ ແລ້ວແຕ່ຄວາມນຶກຄິດຂອງແຕ່ລະຄົນ. ສຳລັບວັດປ່າໂພນທອງໜອງຄຳແສນແຫ່ງນີ້ ກໍຖືວ່າເປັນວັດທີ່ຕັ້ງຢູ່ເຂດໜອງຄຳແສນເນາະ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ຖືວ່າໃນປັດຈຸບັນກໍມີຄວາມສວຍສົດງົດງາມ ແລະກໍມີສະເໜ່ເນາະ. ດ້ານໃນກໍມີອົງປູ່ພະເຈົ້າໃຫຍ່ເນາະ ອົງປູ່ພະເຈົ້າຫຼວງ ແລະກໍມີອົງປູ່ສີສັດຕະນາກ ຫຼືວ່າອົງພະຍານາກຂະໜາດໃຫຍ່ເນາະ, ເພິ່ນກໍປະດິດສະຖານມາຫຼາຍປີແລ້ວເນາະ. ຖືວ່າເປັນອີກໜຶ່ງຈຸດດຶງດູດຈິດໃຈ ແລະກໍຄວາມເຫຼື້ອມໃສສັດທາຂອງຄົນລາວຊາວພຸດ ແລະກໍຜູ້ທີ່ເຫຼື້ອມໃສສັດທາຕໍ່ອົງປູ່ພະຍານາກ ທັງພາຍໃນ ແລະຕ່າງປະເທດ ກໍເມື່ອເດີນທາງມານະຄອນຫຼວງວຽງຈັນ ກໍຕ້ອງໄດ້ມາສະຖານທີ່ແຫ່ງນີ້ ເພື່ອມາກາບໄຫວ້ຂໍພອນ ຫຼືວ່າຂໍໂຊກຂໍລາບ ຕາມຄວາມສັດທາ ຕາມຄວາມເຊື່ອຂອງແຕ່ລະຄົນ. ນອກຈາກນີ້ກໍພາຍໃນວັດກໍຖືວ່າມີຄວາມຮົ່ມລື່ນຊຸ່ມເຢັນເນາະ ພໍ່ແມ່ພີ່ນ້ອງ. ກໍຕົ້ນໄມ້ໃບຫຍ້າກໍຖືວ່າຂຽວງາມ, ມີຕົ້ນໄມ້ໃຫຍ່, ອາກາດສົດຊື່ນ, ມີສະນ້ຳ, ມີບ່ອນນັ່ງພັກຜ່ອນເນາະ ພໍ່ແມ່ພີ່ນ້ອງ. ຊຶ່ງໃນແຕ່ລະມື້ ກະສະຖານທີ່ແຫ່ງນີ້ ວັດແຫ່ງນີ້ ບໍ່ເຄີຍງຽບເຫງົາເນາະ, ກໍຖືວ່າມີແຕ່ຜູ້ຄົນທີ່ເຫຼື້ອມໃສ ມີຄວາມສັດທາຫຼັ່ງໄຫຼເຂົ້າມາກາບໄຫວ້ຂໍພອນເນາະ. ຊຶ່ງພອນທີ່ຜູ້ຄົນທີ່ເຂົ້າມາຂໍພອນກໍລ້ວນແຕ່ແຕກຕ່າງກັນອອກໄປ, ບໍ່ວ່າຂໍໃຫ້ມີສຸຂະພາບເຂັ້ມແຂງ, ຂໍໃຫ້ທຸລະກິດຈະເລີນເຕີບໂຕ, ຄ້າຂາຍລ່ຳລວຍ, ມີເງິນມີທອງ. ບາງຄົນກໍມາຂໍໂຊກຂໍລາບຕ່າງໆນານາ, ບາງຄົນກໍມາບະມາບົນເນາະ. ອັນນີ້ແລ້ວແຕ່ຄວາມເຊື່ອຂອງແຕ່ລະຄົນ ແລ້ວແຕ່ຄວາມສັດທາຂອງແຕ່ລະຄົນເນາະ. ສຳລັບບ່າວນ້ອຍມື້ນີ້ກໍມາຂໍໂຊກຂໍລາບຄືກັນເນາະ, ຖືວ່າກະດົນແລ້ວທີ່ບ່າວນ້ອຍບໍ່ໄດ້ມາວັດປ່າໜອງຄຳແສນແຫ່ງນີ້ ກໍຖືວ່າເກືອບ 1 ປີ ເພາະວ່າບ່າວນ້ອຍມາປີກາຍກໍເກືອບ 1 ປີ. ບ່າວນ້ອຍມາຄັ້ງນີ້ກໍເນື່ອງຈາກວ່າບ່າວນ້ອຍຝັນເຫັນອົງປູ່ພະຍານາກ ແລ້ວກໍເພິ່ນໄປນິມິດໃຫ້ຄວາມຝັນ ຖືວ່າເປັນຄວາມຄິດຮອດຢ່າງໜຶ່ງ. ກະມື້ນີ້ບ່າວນ້ອຍກະຍາດມາເນາະ, ກະຖືວ່າມາອັດຄລິບອັດລາຍການໃຫ້ FC ໃຫ້ທ່ານຜູ້ຊົມໄດ້ຮູ້ໄດ້ເຫັນນຳກັນ ແລ້ວກະຮູ້ເຖິງເລື່ອງລາວທີ່ກ່ຽວພັນກັບອົງປູ່ພະຍານາກ. ສະຖານທີ່ແຫ່ງນີ້ ວັດແຫ່ງນີ້ ບໍ່ເຄີຍງຽບເຫງົາເນາະ ກໍຖືວ່າມີແຕ່ຜູ້ຄົນທີ່ເຫຼື້ອມໃສ ມີຄວາມສັດທາຫຼັ່ງໄຫຼເຂົ້າມາກາບໄຫວ້ຂໍພອນເນາະ ຊຶ່ງພອນທີ່ຜູ້ຄົນທີ່ເຂົ້າມາຂໍພອນກໍລ້ວນແຕ່ແຕກຕ່າງກັນອອກໄປ ບໍ່ວ່າຂໍໃຫ້ມີສຸຂະພາບເຂັ້ມແຂງ ຂໍໃຫ້ທຸລະກິດຈະເລີນເຕີບໂຕ ຄ້າຂາຍລ່ຳລວຍ ມີເງິນມີທອງ ບາງຄົນກໍມາຂໍໂຊກຂໍລາບຕ່າງໆນານາ ບາງຄົນກໍມາບະມາບົນເນາະ ອັນນີ້ແລ້ວແຕ່ຄວາມເຊື່ອຂອງແຕ່ລະຄົນ ແລະ ແຕ່ຄວາມສັດທາຂອງແຕ່ລະຄົນເນາະ. ສຳລັບບ່າວນ້ອຍມື້ນີ້ກໍມາຂໍໂຊກຂໍລາບຄືກັນເນາະ ຖືວ່າກໍດົນແລ້ວທີ່ບ່າວນ້ອຍບໍ່ໄດ້ມາວັດປ່າໜອງຄຳແສນແຫ່ງນີ້ ກໍຖືວ່າເກືອບ 1 ປີ ເພາະວ່າບ່າວນ້ອຍມາປີກາຍກໍເກືອບ 1 ປີ ບ່າວນ້ອຍມາຄັ້ງນີ້ກໍເນື່ອງຈາກວ່າບ່າວນ້ອຍຝັນເຫັນອົງປູ່ພະຍານາກ ແລ້ວກໍເພິ່ນໄປນິມິດໃຫ້ຄວາມຝັນ ຖືວ່າເປັນຄວາມຄິດຮອດຢ່າງໜຶ່ງ. ກໍມື້ນີ້ບ່າວນ້ອຍກໍຍາດມາເນາະ ກໍຖືວ່າມາອັດຄລິບອັດລາຍການໃຫ້ FC ໃຫ້ທ່ານຜູ້ຊົມໄດ້ຮູ້ໄດ້ເຫັນນຳກັນ ແລ້ວກະຮູ້ເຖິງເລື່ອງລາວທີ່ກ່ຽວພັນກັບອົງປູ່ພະຍານາກ. ຖ້າເວົ້າໂດຍລວມແລ້ວ ວັດປ່າໜອງຄຳແສນ ວັດປ່າໂພນທອງໜອງຄຳແສນແຫ່ງນີ້ ກໍຖືວ່າເປັນອີກໜຶ່ງແຫຼ່ງທ່ອງທ່ຽວທາງວັດທະນະທຳເນາະ ທີ່ວ່າມີມົນສະເໜ່ ແລ້ວກະມີມົນຂັງເນາະ ຖືວ່າເປັນບ່ອນເຮັດບຸນສິນກິນທານອີກບ່ອນໜຶ່ງ ທີ່ວ່າພໍ່ແມ່ປະຊາຊົນລາວ ຊາວນະຄອນຫຼວງວຽງຈັນ ກໍຄືພໍ່ແມ່ປະຊາຊົນລາວໃນຫຼາຍໆເຂດ ວ່າເພື່ອນບ້ານກໍດີ ກະເມື່ອເພິ່ນເດີນທາງມາ ເພິ່ນກະເດີນທາງມາກາບໄຫວ້ຂໍພອນ ຫຼືວ່າເດີນທາງມາເພື່ອຄວາມເປັນສິລິມົງຄົນ ເພື່ອໂຊກລາບຕ່າງໆເນາະ. ຖືວ່າຢູ່ໃນນະຄອນຫຼວງວຽງຈັນເຮົານີ້ ກະຖືວ່າມີວັດຫຼາຍແຫ່ງທີ່ວ່າມີຄວາມສັກສິດ ແລະກະຕິດພັນຜູກພັນກັບເລື່ອງລາວຂອງພະຍານາກເນາະ ຖືວ່າພະຍານາກກະຖືວ່າເປັນສັດກຶ່ງເທບເນາະ ທີ່ວ່າໃນຄວາມເຊື່ອຕ່າງໆ ຫຼືວ່າເປັນເຈົ້າແຫ່ງນ້ຳ ທີ່ປະທານໂຊກປະທານລາບ ທີ່ປະທານຄວາມອຸດົມສົມບູນໃນພື້ນແຜ່ນດິນ ໃນພື້ນຂອບເຂດແຫ່ງນີ້. ຖືວ່າຄວາມເຊື່ອຂອງພະຍານາກກະຕິດພັນກັບວິຖີຊີວິດຂອງຄົນລາວ ພໍ່ແມ່ປະຊາຊົນລາວ ຊາວພຸດ ຫຼືວ່າຜູກພັນກັນມາຍາວນານເນາະ ຖືວ່າເປັນຄວາມເຊື່ອທາງດ້ານຈິດໃຈ. ເລື່ອງລາວຂອງປູ່ພະຍານາກ ຫຼືວ່າຄວາມເຊື່ອກ່ຽວກັບພະຍານາກກໍມີຫຼາຍເລື່ອງລາວເນາະ. ບ່າວນ້ອຍກໍເຄີຍຝັນເຫັນເລື່ອງລາວຈັ່ງຊີ້ຫຼາຍໆເລື່ອງ ບໍ່ວ່າຄັ້ງໜຶ່ງບ່າວນ້ອຍກໍເຄີຍຝັນ ບ່າວນ້ອຍເຄີຍຝັນເຫັນພະຍານາກນີ້ປະມານສາມຄັ້ງແລ້ວເນາະ. ຖືວ່າຄັ້ງນີ້ເປັນຄັ້ງທີສາມທີ່ວ່າບ່າວນ້ອຍຝັນເຫັນ ແລ້ວເພິ່ນໄປຢ້ຽມຢາມຫຍັງໆ ແລ້ວກໍບ່າວນ້ອຍກໍເລີຍຕັດສິນໃຈວ່າພະຍາຍາມໄປວັດໃດວັດໜຶ່ງກໍໄດ້ ທີ່ວ່າມີກ່ຽວກັບການເຄົາລົບ ການກາບໄຫວ້ກ່ຽວກັບປູ່ພະຍານາກເນາະ ຫຼືວ່າສະຖານທີ່ໃດໜຶ່ງ ກໍຖືວ່າເປັນອີກຈຸດທີ່ວ່າບ່າວນ້ອຍໄປແລ້ວຮູ້ສຶກມີພະລັງຂຶ້ນມາ ມີພະລັງບວກຂຶ້ນມາ. ແຕ່ມື້ນີ້ບ່າວນ້ອຍກໍຕັດສິນໃຈມາວັດປ່າໂພນທອງໜອງຄຳແສນ ກໍຖືວ່າເປັນອີກວັດໜຶ່ງເນາະ ທີ່ວ່າມາແລ້ວອຸ່ນໃຈ ອົບອຸ່ນໃຈເນາະ ມີຄວາມສຸກ ມີຄວາມຮົ່ມລື່ນຕ່າງໆ ເພາະວ່າອາກາດກໍສົດຊື່ນ ໄດ້ມາເຫັນຜູ້ຄົນມາເຮັດບຸນສິນກິນທານເປັນຈຳນວນຫຼວງຫຼາຍ ກໍເປັນອີກໜຶ່ງພາບບັນຍາກາດທີ່ດີ ທີ່ວ່າດີຕໍ່ຈິດໃຈເນາະ. ເລື່ອງລາວກ່ຽວກັບພະຍານາກເນາະ ບ່າວນ້ອຍກະ ຄັ້ງທີໜຶ່ງ ບ່າວນ້ອຍເຄີຍຝັນເຫັນເຫດການນີ້ເກີດຂຶ້ນຢູ່ທີ່ສາລະວັນເນາະ ສາລະວັນ ວັດແຫ່ງໜຶ່ງເນາະ ຊື່ວ່າວັດນາດູ ບ້ານນາດູ ເມືອງລະຄອນເພັງ ແຂວງສາລະວັນ. ເປັນຄັ້ງທຳອິດທີ່ບ່າວນ້ອຍຝັນເຫັນພະຍານາກເນາະ ກໍຄືໃນຄືນນັ້ນບ່າວນ້ອຍໄດ້ຝັນເຫັນ ຝັນວ່າໄປຢືນໜ້າຮູບປັ້ນພະຍານາກ ແລ້ວກໍມີລຳແສງອອກມາ ກົດລຳແສງອອກມາ ກະລຳແສງນັ້ນກະກາຍເປັນຊີປະຂາວເນາະ ປູ່ຊີປະຂາວ ໃສ່ຊຸດສີຂາວ ເກົ້າຜົມເນາະ ເກົ້າຜົມ ດ່ຽງແພສີຂຽວ ມືຈັບໄມ້ຄັນເທົາ ໃນຄໍນີ້ຄ້ອງລູກຕຸ້ມເນາະ ກະເພິ່ນກະທັກຖາມກັບບ່າວນ້ອຍວ່າ ຢາກຟັງທຳເນາະ ຢາກຟັງທຳກັບນຳມະຫາບົວພິດ ຢາກມາສົນທະນາທຳ. ແຕ່ຕອນນັ້ນບ່າວນ້ອຍກະວ່າຈັ່ງໃດເນາະ ຕອນນັ້ນບ່າວນ້ອຍກະຫຼຽວເບິ່ງຕົວເອງນີ້ກະຄືເປັນຄົນທຳມະດາ ແຕ່ອົງປູ່ເພິ່ນ ອົງປູ່ພະຍານາກອົງນັ້ນເພິ່ນວ່າ ມະຫາບົວພິດ ມາສົນທະນາທຳ ບໍ່ໄດ້ພົບກັນດົນແຫຼະ. ບ່າວນ້ອຍກະຫຼຽວເບິ່ງຕົວເອງ ກະບ່າວນ້ອຍກະເປັນຄົນທຳມະດານີ້ ມະຫາບົວພິດກະຄື ນັກບວດ ຫຼືວ່າພະສົງເນາະ. ແຕ່ບ່າວນອກກໍຕອບໄປວ່າ ຕອນນີ້ບໍ່ໄດ້ເປັນນັກບວດ ຕອນນີ້ບໍ່ໄດ້ເປັນພະສົງ ເປັນຄົນທຳມະດາ ກໍເລີຍບໍ່ສາມາດສະແດງທຳ ຫຼືວ່າມີທຳອັນໃດທີ່ຈະມາສົນທະນາກັນໄດ້. ຂໍໃຫ້ທ່ານຈົ່ງລໍອີກ ໂອກາດນັ້ນຈະມາເຖິງໃນໄວໆນີ້. ການສົນທະນາລະຫວ່າງອົງປູ່ພະຍານາກກັບບ່າວນ້ອຍເນາະ ຕອນນັ້ນບໍ່ໄດ້ເວົ້າ ບໍ່ໄດ້ວ່າ ມີແຕ່ແບບປາກບໍ່ໄດ້ຕີງ ແຕ່ວ່າສຽງສຳຜັດກັນໄດ້ເນາະ ສຽງສຳຜັດກັນໄດ້. ເວລາເພິ່ນເວົ້າມາ ເພິ່ນກໍບໍ່ໄດ້ເວົ້າ ບໍ່ໄດ້ວ່າ ແຕ່ມີສຽງອອກມາ. ເວລາບ່າວນ້ອຍເວົ້າອອກໄປກໍບໍ່ໄດ້ເວົ້າ ແຕ່ມີສຽງອອກໄປ ສາມາດສຳຜັດສື່ສານກັນໄດ້ເນາະ. ຖືວ່າເປັນໄລຍະສັ້ນໆທີ່ບ່າວນ້ອຍຝັນ ກໍຄືຕອນນັ້ນບ່າວນ້ອຍກໍຮູ້ເມື່ອ ຫຼືວ່າສະດຸ້ງຕື່ນເລີຍເນາະ. ຖືວ່າ ໂອ້ ມີຈິງເນາະ ສະຖານທີ່ນີ້ມີອົງປູ່ຈິງ ມີພະຍານາກຈິງ. ເພິ່ນແຕ່ງກາຍແບບຄົນໂບລານເນາະ ຊຸດສີຂາວຄືພາມ ເກົ້າຜົມ ຜົມຍາວແຕ່ເກົ້າຜົມເນາະ ມີໃສ່ລູກຕຸ້ມ ບ່ຽງແພສີຂຽວ ພາຍຖົງເນາະ ມືເບື້ອງໜຶ່ງຈັບໄມ້ຄັນເທົາທີ່ເປັນຫົວພະຍານາກເນາະ. ຕົວນັ້ນບ່າວນ້ອຍກໍເຊື່ອວ່ານັ້ນຈະແມ່ນອົງປູ່ພະຍານາກທີ່ສິງສະຖິດ ຫຼືວ່າປົກປັກຮັກສາໃນສະຖານທີ່ວັດແຫ່ງນັ້ນເນາະ. ນີ້ ນັ້ນກໍເປັນຄວາມຝັນຄັ້ງແລກ ຫຼືວ່າຄັ້ງທຳອິດຂອງບ່າວນ້ອຍເນາະ. ສະນັ້ນ ຫຼັງຈາກນັ້ນ ມື້ຕໍ່ມາບ່າວນ້ອຍກໍໄປສະຖານທີ່ແຫ່ງນັ້ນເນາະ ໄປກາບໄປໄຫວ້ ໄປຂໍພອນນຳເພິ່ນຕ່າງໆ ເພື່ອຄວາມເປັນສິລິມົງຄຸນ. ແລະ ເລື່ອງທີສອງທີ່ບ່າວນ້ອຍຝັນເຫັນພະຍານາກອີກຄັ້ງ ກໍຄືຕອນບ່າວນ້ອຍໄປທ່ຽວນ້ຳຕົກຕາດເນາະ ທ່ຽວນ້ຳຕົກຕາດ ທີ່ວ່າຢູ່ທາງເມືອງປາກຊ່ອງ ແຂວງຈຳປາສັກເນາະ ຖືວ່າເປັນແຫຼ່ງທ່ອງທ່ຽວອີກແຫ່ງໜຶ່ງ. ກໍໄປທ່ຽວຕາດຄູເນາະ ຕາດຄູຢູ່ທີ່ເມືອງປາກຊ່ອງ. ພໍຕົກກາງຄືນມາ ບ່າວນ້ອຍຝັນວ່າ ເຫັນມີອົງປູ່ພະຍານາກຫ້າສຽນເນາະ ຫ້າສຽນ ອົງປູ່ພະຍານາກຫ້າສຽນ ເລືອລົງມາຕາມນ້ຳຕົກ. ກໍຖືວ່າເປັນໄລຍະສັ້ນໆທີ່ບ່າວນ້ອຍຝັນເນາະ ແຕ່ກໍເຫັນ ແຕ່ກໍສຳຜັດໄດ້ວ່າໃນສະຖານທີ່ແຫ່ງນັ້ນກໍມີສິ່ງສັກສິດ ມີອົງປູ່ພະຍານາກສະຖິດຢູ່ເນາະ ປົກປັກຮັກສາໃນເຂດນ້ຳແດນດິນແຫ່ງນັ້ນເນາະ. ແລະ ຄັ້ງນີ້ຖືວ່າເປັນຄັ້ງທີສາມທີ່ບ່າວນ້ອຍຝັນເຫັນເນາະ ເພິ່ນກໍມາໃນໄລຍະສັ້ນໆເນາະ ມາໃນຄືລັກສະນະຄືປາບັງກອນໂຕແປໆຍາວເນາະ ແຕ່ຫົວມີຫອນເນາະ ພໍ່ແມ່ພີ່ນ້ອງ. ກໍຖືວ່າເພິ່ນກໍມາຢູ່ຢາມຖາມຂ່າວວ່າເປັນຈັ່ງໃດ ບໍ່ເຫັນດົນແລ້ວ ສະບາຍດີບໍ່ ແນວນີ້. ບ່າວນ້ອຍກໍບໍ່ທັນເວົ້າຫຍັງ ເພາະວ່າບ່າວນ້ອຍກໍສະດຸ້ງຕື່ນກ່ອນເນາະ. ພໍດີກໍຖືວ່າໂອກາດດີ ບ່າວນ້ອຍກໍມາສະຖານທີ່ແຫ່ງນີ້ອີກເທື່ອໜຶ່ງເນາະ ເພື່ອສຳຜັດ ຫຼືວ່າຮັບກັບພະລັງບວກທີ່ມີຢູ່ທີ່ສຳຜັດໄດ້ເນາະ. ນີ້ກໍແມ່ນເລື່ອງລາວດີໆກ່ຽວກັບປູ່ພະຍານາກເນາະ ຫຼືວ່າອົງພະຍານາກເນາະ ທີ່ຕິດພັນກັບວິຖີຊີວິດຂອງບ່າວນ້ອຍເນາະ. ກໍຖືວ່າບ່າວນ້ອຍກໍມີຄວາມເຊື່ອໃນທາງດ້ານຈິດໃຈ ເຊື່ອວ່າເພິ່ນຊ່ວຍປົກປັກຮັກສາ ຊ່ວຍປົກປ້ອງຄົນດີ ຫຼືວ່າຜູ້ທີ່ມີສິນມີທຳເນາະ ຫຼືວ່າຊ່ວຍປັດເປົ່າເບິ່ງແຍງ ຫຼືວ່າມີເຫດຮ້າຍຕ່າງໆ ຫຼືວ່າຫຍັງກະເປັນສິ່ງທີ່ວ່າອົບອຸ່ນຈິດໃຈ ໂນ້ມນ້າວຈິດໃຈເນາະ ໃນຄວາມເຊື່ອຖືຕ່າງໆ. ກະບ່າວນ້ອຍກະເຊື່ອຖືວ່າເພິ່ນກະຄອຍດູແລເບິ່ງແຍງ ແລະກະປົກປັກຮັກສາ ເພາະວ່າບ່າວນ້ອຍເຊື່ອວ່າເພິ່ນຕ້ອງສອດສ່ອງເບິ່ງວ່າ ເວລາບ່າວນ້ອຍຝັນເຫັນ ເພິ່ນຈະມັກທ້ວງມັກຖາມ ເພິ່ນຈະມັກທ້ວງມັກຖາມວ່າ ແຕ່ໃດບໍ່ເຫັນດົນຫຍັງໆ ກໍສະແດງວ່າບ່າວນ້ອຍນີ້ກໍມີບຸນຜູກພັນກັບອົງປູ່ພະຍານາກເນາະ. ນີ້ກໍຖືວ່າເລື່ອງລາວດີໆທີ່ບ່າວນ້ອຍມາເລົ່າສູ່ຟັງເນາະ. ກໍຕົວນີ້ກໍເປັນຄວາມເຊື່ອສ່ວນບຸກຄົນເນາະ ກໍແຕ່ລະຄົນກໍມີຄວາມເຊື່ອທີ່ແຕກຕ່າງກັນ. ສຳລັບບ່າວນ້ອຍກໍອີກໜຶ່ງຄວາມເຊື່ອທີ່ບ່າວນ້ອຍຍັງເຄົາລົບ ແລ້ວກໍຢູ່ໃນຈິດໃຈຂອງບ່າວນ້ອຍເນາະ. ກໍຖືວ່ານີ້ກໍເປັນເລື່ອງລາວດີໆທີ່ບ່າວນ້ອຍມາເລົ່າສູ່ FC ຫຼືວ່າຜູ້ຊົມຂອງບ່າວນ້ອຍໄດ້ຮັບຟັງເນາະ. ທຸກເລື່ອງລາວກໍຄວນໃຊ້ວິຈາລະນະຍານໃນການຮັບຊົມເນາະ ພໍ່ແມ່ພີ່ນ້ອງ. ເຮົາກໍບໍ່ແມ່ນເປັນເລື່ອງເຊື່ອຖືງົມງາຍເນາະ ແຕ່ເລື່ອງນີ້ກໍຖືວ່າຄວາມເຊື່ອທີ່ວ່າຕິດພັນກັບວິຖີຊີວິດຂອງຄົນເຮົາເນາະ ໃນການຄິດດີ ທຳດີ ປະພຶດດີ ຫຼືວ່າໃຊ້ຊີວິດຢ່າງມີສິນທຳເນາະ ມີຈັນຍາບັນຂອງຄວາມເປັນມະນຸດເນາະ ເຄົາລົບຕໍ່ຄວາມເຊື່ອຖື ສິ່ງທີ່ເຮົາມອງບໍ່ເຫັນເນາະ ກໍຖືວ່າຍັງມີຢູ່ໃນໂລກໃບນີ້. ຕິດ ຕາມບ່າວນ້ອຍໄດ້ເນາະ ໃນເລື່ອງລາວດີໆ ຫຼືວ່າສາລະດີໆເນາະ ທີ່ບ່າວນ້ອຍຈະນຳມາສະເໜີ. ກະຂອບອົກຂອບໃຈ FC ຂອບອົກຂອບໃຈພໍ່ແມ່ພີ່ນ້ອງທີ່ຕິດຕາມບ່າວນ້ອຍເນາະ ແລະກະເລື່ອງລາວດີໆທີ່ບ່າວນ້ອຍມານຳສະເໜີໃນມື້ນີ້. ພົບກັນໃໝ່ໂອກາດໜ້າ, ສຳລັບມື້ນີ້ສະບາຍດີ.